ຢາກມີປັນຍາໃຫ້ເຈົ້າມັກຟັງເທດ, ຢາກເກີດເຫດໃຫ້ໄປລັກຂອງເຂົາ, ຜູ້ໃດຢາກຂ້າເງົາກໍໃຫ້ຟ້າວເຂົ້າຮົ່ມ, ຜູ້ໃດຢາກຟັງຄົນຈົ່ມກໍໃຫ້ຟ້າວໄປເປັນລູກໃພ້ລູກເຂີຍຄົນ. ໃຜໂກດໃຜກຽດຊ່າງເຖີດ, ໃຜເຊີດໃຜຊູຊ່າງເຂົາ, ໃຜເບື່ອໃຜຈົ່ມທົນເອົາ, ໃຈເຮົາຮົ່ມເຢັນເປັນພໍ. ສຸກໃດຈະສຸກເທົ່າສຸກເສົາທິດ, ເມື່ອຍກໍພັກ ໜັກກໍວາງ, ມືມີພຽງສອງຂ້າງ ຈະແບກທຸກຢ່າງກໍຄົງບໍ່ໄຫວ. ແຕ່ສຸກເສົາທິດບາງຄົນບໍ່ໄດ້ຢຸດບໍ່ໄດ້ພັກຢູ່ດີ ເພາະວ່າຕ້ອງເຮັດວຽກທີ່ຍັງບໍ່ແລ້ວ. ຄົນທີ່ຕ້ອງກິນຢູ່ໃນຄອບຄົວຍັງອີກຫຼາຍປາກເຫຼືອເກີນ, ແລ້ວກໍຍັງບໍ່ໝັ້ນໃຈວ່າອະນາຄົດຕ້ອງໃຊ້ເງິນອັນໃດແບບໃດແດ່. ເຮັດໃຫ້ມີເງິນເຂົ້າຫຼາຍກວ່າເງິນທີ່ຈະອອກດີກວ່າ. ຫຼາຍຄົນກໍບໍ່ປະໝາດແບບນີ້, ແຕ່ກໍປະເມີນກຳລັງຂອງໂຕເອງແລ້ວ, ຫຼາຍຄົນຮູ້ສຶກວ່າພໍໄຫວຢູ່, ພໍໄດ້ຢູ່, ເມື່ອຍກໍພັກ, ເຮັດວຽກໄປນຳ, ພັກໄປນຳ. ກໍຄືຕະຫຼອດອາທິດທີ່ຜ່ານມາ ກໍມີສະຕິໃນການເຮັດວຽກ, ບໍ່ແບກເລື່ອງອັນໃດທີ່ມັນຮົກສະໝອງ, ບໍ່ເອົາເລື່ອງຄົນອື່ນມາໃຫ້ຮົກຫົວ. ຫຼາຍຄົນກໍມີທັກສະ, ມີສິລະປະໃນການເຮັດວຽກ, ເຮັດວຽກໃຫ້ຈິດວ່າງໆ. ຄຳວ່າວ່າງໆໃນທີ່ນີ້ກໍຄື ບໍ່ໄປເກັບໃນເລື່ອງທີ່ໄຮ້ສາລະ, ສຽງທີ່ໄຮ້ສາລະ, ກິລິຍາທີ່ໄຮ້ສາລະ, ຄຳສັ່ງທີ່ໄຮ້ສາລະ. ຈົ່ງເຮັດວຽກແບບຜູ້ທີ່ມີຄວາມຮູ້. ອັນໃດທີ່ຄວນເກັບມາຄິດ, ອັນໃດທີ່ບໍ່ຄວນເກັບມາຄິດ. ບາງຄົນກໍເຮັດວຽກໄປ, ພັກຜ່ອນໄປ. ເຂົາບໍ່ຈຳເປັນຕ້ອງມີວັນເສົາອາທິດກໍໄດ້. ສຸກໃດກໍບໍ່ເທົ່າສຸກເສົາທິດ. ເມື່ອຍກໍພັກ, ໜັກກໍວາງ, ມືມີພຽງສອງຂ້າງ, ຈະແບກທຸກຢ່າງກໍຄົງບໍ່ໄຫວ. ເຮົາກໍເຮັດວຽກໄປ, ພັກຜ່ອນໄປໃນໂຕ, ເພາະບາງຄົນບໍ່ມີວັນພັກເລີຍ. ເສົາອາທິດກໍບໍ່ໄດ້ພັກ, ແລ້ວກໍບໍ່ຮູ້ວ່າຈະໄດ້ພັກມື້ໃດ, ເພາະວ່າມີເປົ້າໝາຍວ່າທຸກຄົນໃນບ້ານຕ້ອງລອດຕາຍໄປນຳກັນທຸກໆຄົນ.